ສະບາຍດີ ເຂົ້າສູ່ຊ່ອງ Office Channel ຫຼືວ່າບໍ່ຕິດເມືອງພີນຄືເກົ່າເດີທ່ານຜູ້ຊົມ. ເດີນທາງໄປໝູ່ບ້ານກະຢອງພີ່ນ້ອງເອີຍ. ເຂົ້ານາຂຽວງາມ ຝົນຕົກອີກແລ້ວ ມື້ນີ້ຝົນຕົກອີກແລ້ວ ນ້ຳຖ້ວມອີກແລ້ວພີ່ນ້ອງເອີຍ. ໄດ້ຍິນຊາວບ້ານເພິ່ນວ່າ ນ້ຳລັດຖ້ວມທາງອີກແລ້ວພີ່ນ້ອງເອີຍ ໄປບໍ່ໄດ້ ເພາະວ່າຊິໄປທາງບ້ານກາງໄມ້ ບ້ານກະຢອງພີ່ນ້ອງເອີຍ ນ້ຳຖ້ວມທາງອີກແລ້ວ ໄປບໍ່ໄດ້ອີກແລ້ວ. ດຽວບໍ່ທິດຊິໄປຖ່າຍບ່ອນນ້ຳຖ້ວມເລີຍບັດນີ້ເນາະ ຖ້າຮັບຊົມນຳກັນເດີທ່ານຜູ້ຊົມເດີ. ນ້ຳຖ້ວມທາງ ນ້ຳຖ້ວມທາງ ພີ່ນ້ອງເອີຍ ໄປບໍ່ໄດ້ເນາະ ຝົນຕົກ ຝົນຕົກ ລະດູຝົນນີ້ໄປໃສກໍຍາກ ມາໃສກໍຍາກເດີພີ່ນ້ອງເອີຍ. ໂອ້ ຢູ່ບ່ອນນີ້ເພິ່ນເຮັດໄຮ່ເຮັດນາ ເພິ່ນດຳນາໃສ່ເຂົ້າຂຽວງາມເລີຍພີ່ນ້ອງເອີຍ ຄັກແລ້ວ. ຝົນກໍຕົກອີ່ຫຼີຫຼໍ ປີຕົກບໍ່ຢຸດບໍ່ເຊົາເນາະພີ່ນ້ອງ ນ້ຳຖ້ວມໄປທາງໃດກະ ເອົ້າ ສູ້ໆເດີ ພໍ່ແມ່ພີ່ນ້ອງປະຊາຊົນບ້ານເຮົາ ປະຊາຊົນບ້ານເຊຕາມວກ ເມືອງພີນ ຫຼືວ່າທາງເຂດອື່ນເນາະ ສູ້ໆໄປນຳກັນ. ປີນີ້ຝົນຫຼາຍພີ່ນ້ອງເອີຍ ນ້ຳຖ້ວມເຂົ້າ ບາງຄົນກໍນ້ຳຖ້ວມເຮືອນຖ້ວມຊານເນາະ ການເດີນທາງກໍໄປມາກໍຍາກລຳບາກ ລະມັດລະວັງກັນແດ່ເດີພີ່ນ້ອງ ນ້ຳຫຼາຍກໍຢ່າໄປສູ່ໄປເນາະ ເອົາໄວ້ມື້ໜ້າຈຶ່ງໄປອີກເນາະພີ່ນ້ອງ ຝົນເຊົາຝົນຢຸດກໍຈຶ່ງໄປ. ຄືບໍ່ທິດນີ້ແຫຼະນີ້ ນ້ຳຖ້ວມທາງອີກແລ້ວນີ້ ໄປບໍ່ໄດ້ອີກແລ້ວເນາະ ເພິ່ນເວົ້າເມື່ອກີ້ນີ້ ນ້ຳລັດທາງເຕັມເລີຍພີ່ນ້ອງເອີຍ. ຄັກແນ່ອີ່ຫຼີ ນ້ຳຖ້ວມທາງນີ້ເນາະ. ແລ້ວສາດນ້ຳຂຶ້ນເຕັມແລ້ວ ຄວບຄຸມບໍ່ໄດ້ພີ່ນ້ອງເອີຍ. ຄັກແນ່ ໄປບໍ່ໄດ້ເນາະ. ໄດ້ບໍ່ປານະ? ຮະ? ນ້ຳຖ້ວມທາງອີກແລ້ວພີ່ນ້ອງເອີຍ ນ້ຳຖ້ວມທາງອີກແລ້ວ. ນ້ຳລັດທາງ ໄປບໍ່ໄດ້ອີກແລ້ວ. ເອີ ຢ່າ ມື້ໜ້າຈຶ່ງເປີດ ເປີດບໍ່ໄດ້ດອກ ມື້ນີ້ນ້ຳຖ້ວມທາງແລ້ວ. ໄດ້ຫຼາຍບໍ່ປານະ? ຕຶກເອົານ້ຳຊື່ໆ. ໂອ້ ນ້ຳລັດທາງກັບພີ່ນ້ອງເອີຍ ໄປບໍ່ໄດ້ອີກແລ້ວ ຖ້ວມໝົດຂົວພີ້. ນີ້ ໃສ່ ໃຜໄດ້ປານິນ? ໂອ້ ນ້ຳຫຼາຍເນາະ. ບາງແລ້ວນີ້ມັນຂຶ້ນຮອດໃສນ້ຳນະ? ພຸ້ນ ດິບເລີຍ. ປ້າ ຖ້ວມບໍ່ລາວເຂົ້ານະ? ໂອ້ ລາວເຂົ້າວຽກ. ແລ້ວ ສັນຍານກໍບໍ່ມີ. ຄ້າຍໆລົມບໍ່ແຖວນີ້? ບ້ານໃດ? ພີ້ ປາຢູ່ພີ້ ມັນຂຶ້ນມາຕື່ນຕິປານະ. ແທ້ໃດ ມັນມາຕື່ນແທ້ໃດ. ດຽວພີ່ນ້ອງຕັ້ງກ້ອງໄວ້ກ່ອນ. ມາຕຶກແຖວແຄມໄດ້ກວ່າບໍ່ຈັກ. ແຖວນີ້ກໍມີຄຳບໍ່ຈັກເນາະ ບໍ່ໄດ້ມາຮ່ອນຄຳເບິ່ງ ຮ່ອນເບິ່ງເດີ. ຢູ່ເຊຕາມ່ວງນີ້ຫຼາຍໄດ໋ ແຖວນີ້ນະ ແຖວເຊນີ້ມີໄດ໋. ມີ ຢູ່ເຊຕາມ່ວງກໍມີ ມັນໄຫຼມາເດ້. ມີ ເຂົາລົງໄປຮ່ອນຢູ່ໄດ້ຢູ່ ແມ່ນ ແຕ່ມັນບໍ່ຫຼາຍຊື່ ລົງໄປຮ່ອນໂລດໄດ້. ມີ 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 ແຕ່ວ່າແມ່ນຈະດຸ ປະມານວ່າ ກໍໄດ້ຢູ່ ໄດ້ພໍໄດ້ກິນ. ທາງມາເຈີນ້ຳຖ້ວມອີກແລ້ວ ເຊເລີຍ ໄຫຼໄປພຸ້ນແລ້ວເນາະ ຫາມີຂົວນ້ຳຖ້ວມ ນ້ຳນີ້ມາແຕ່ເຊ ປະມານມື້ໜຶ່ງນີ້ລົງແມ່ນບໍ່ນີ້? ລົງ ຕອນແລງ ຄັນມັນບໍ່ຕົກກໍລົງແລ້ວ. ໂອ້ ແລ້ວວ່າມັນບໍ່ຕົກຕື່ມອີກ. ປະມານ 11 12 ໂມງກໍໄປໄດ້ແລ້ວໃນຂົວນີ້. 11 12 ໂມງກໍໄປໄດ້ເນາະ. ມັນບໍ່ຕົກ ມັນບໍ່ຕົກອີກ ເພາະວ່າມັນຕົກແລ້ວຂຶ້ນຕໍ່ເລີຍແລ້ວນ້ຳ ບໍ່ມີ ຂຶ້ນຕິກໆ. ຖ້າເບິ່ງສະພາບຝົນນີ້ ຄືຊິບໍ່ຕົກແຮງປານໃດດອກ ຊິສ່ຳນີ້ລະ. ສ່ຳນີ້ແລ້ວ ເຂົາວ່າຝົນ. ຂ້າມຂົວໄດ້ບໍ່? ບໍ່ໄດ້ເນາະ. ຂົວຫະ ມັນຍັງຫັກຢູ່ນຳ ບໍ່ໄປຄືນຳຂົວເທິງ ມັນກໍຈະຢ້ານ. ມັນບໍ່ຕົກ ມັນແດດນະ ຄືວ່າຮອບແລງໄປໄດ້ເນາະ. ໄປຮອບແລງ ປະມານ 11 12 ໂມງ ຈະໄດ້ກໍໄປໄດ້ແລ້ວ ໃນຂົວຕົວນີ້ນະ ລົງລິບແລ້ວ. ມັນຕຶກຕາພີ່ນ້ອງເອີຍ ຈະໄດ້ໝົດ ຈະໄດ້ ຮະ ໄດ້ ໄດ້ ໂຕໄດ້ ໂຕ ອະໄລກໍ ໄປຕິດຕໍ່ຄຳສີບໍ່ໄດ້ເລີຍ ນ້ຳຖ້ວມ ນ້ຳຖ້ວມ ຄຳສີໄປບໍ່ໄດ້. ໄປເຫັນຢູ່ ແຕ່ວ່າຕິດຕໍ່ໄປກໍບໍ່ໄດ້. ໂອ້ຍ ບໍ່ໄປກໍຢ່າ ໄປບໍ່ໄດ້ດອກ ໂທບໍ່ໄດ້ກໍບໍ່ເປັນຫຍັງດອກ ບອກວ່ານ້ຳຖ້ວມແລ້ວກໍແລ້ວ ເຫັນຢູ່ພໍ່ບ້ານເອົາລົງທາງເຟສບຸກເດ້. ໂອເຄ ໂອເຄ. ນ້ຳຖ້ວມທາງ ຊິໄປແນວໃດ ລາວລົງທາງເຟສບຸກເຫັນຢູ່ ລາວກໍວົນນຳນ້ຳຖ້ວມນະ ຊິຕິດຕໍ່ແນວໃດເວົ້າ. ຂ້ອຍກໍນ້ຳຖ້ວມທາງນະ ຊິໄດ້ກັບຄືນອັນນີ້ ຕອນບ່າຍໆ ພຸ້ນແຫຼະຈຶ່ງເຂົ້າຫ້ອງການ. ຖ້ວມແລ້ວກໍຍ່ອງນີ້ໄປບໍ່ໄດ້ນີ້ ມານັ່ງເບິ່ງເຂົາອັນຕຶກສະດຸ້ງຢູ່ ຫາກໍມີສັນຍານນີ້. ຖ້ວມຕະຫຼອດນ້ຳນີ້ພີ່ນ້ອງ. ດສະພາບນ້ຳຖ້ວມເມືອງພີນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຖ້ວມທາງ ລັດທາງເນາະ ບໍ່ໄດ້ຖ້ວມເຮືອນຊານ ແຕ່ວ່າທາງທິມພັນສະອີນີ້ໜ້າຈະນ້ຳເຍືອງຂຶ້ນ ເກືອບຈະຖ້ວມເຮືອນອີກແລ້ວ ພີ່ນ້ອງເອີຍ. ປີນີ້ຝົນຫຼາຍ ນ້ຳຫຼາຍ ທາງເຂດແຂວງສະຫວັນນະເຂດ. ໂອເຄພີ່ນ້ອງ ໂອ້ ລົດໄຖເພິ່ນມາ ເພິ່ນຊິໄປໃສເດ້ລົດໄຖ ໄປບໍ່ໄດ້ດອກ ນ້ຳຖ້ວມແລ້ວພີ່ນ້ອງເອີຍ. ໂອ້ ກັບຄືນ ໃຜມາກັນເນາະ ໄປບໍ່ໄດ້.